ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປົດ Gmail ເນາະ ຂອງ Tecno Spark 10 ຫຼືວ່າ 14 ກໍໄດ້ເນາະ. ຈະມີສອງແບບ. ລຳດັບທຳອິດເຫັນບໍ່ນີ້ເນາະ ມັນລັອກຢູ່ເນາະ, ໃຫ້ເຮົາເລືອກເປັນພາສາສາກົນເລີຍເນາະ, ກໍຄືພາສາອັງກິດ ແລ້ວກໍເລືອກໄປເລີຍເນາະ, ແລ້ວກໍກົດ Next ໄປຕາມເຮົາເລີຍເນາະ. ຫຼັງຈາກມາຮອດນີ້ໃຫ້ເຊື່ອມ Wi-Fi ເນາະ, ເຊື່ອມ Wi-Fi ເຂົ້າໄປເນາະ. ວ່າຜູ້ໃດມີສັນຍານຊິມກໍໃຊ້ສັນຍານຊິມໄປເລີຍເນາະ, ແຕ່ວ່າເຮົາຊິໃຊ້ເປັນ Wi-Fi ເນາະ, Wi-Fi ຮ້ານເລີຍເນາະ ໂຕນີ້ເນາະ. ໂຕນີ້ Wi-Fi ເຕັມ ມັນເລີຍເຊື່ອມບໍ່ໄດ້ເນາະ. ໂຕນີ້ ດຽວປົດ Wi-Fi ກ່ອນ. ໂຕນີ້ຄືເຮົາເຄີຍເຊື່ອມແລ້ວເນາະ, ມັນຈະມາຢ່າງນີ້ເນາະ. ຫຼັງຈາກມັນມາແບບນີ້ແລ້ວເນາະ, ມັນເຊື່ອມແບບນີ້ເນາະ, ໃຫ້ເຮົາກົດ Next ໄປເລີຍເນາະ, ກົດ Next ໄປເລື້ອຍໆເນາະ, ມັນຊິໃຫ້ Next ໄປເນາະ ເພື່ອໄປເບິ່ງເນາະ ວ່າມັນຕິດແທ້ບໍ່ເນາະ, ມັນຕິດແທ້ບໍ່. ໂດນ copy ໂຕນີ້ເນາະ, ມັນຕິດແທ້ບໍ່. ຄລິບນີ້ກໍຊິຍາວແດ່ໜ້ອຍໜຶ່ງເນາະ, ເພາະວ່າເຮົາກໍຊິພະຍາຍາມເຮັດໃຫ້ມັນໄວໆເນາະ. ອັນນີ້ກໍຄືຕິດລະຫັດໜ້າຈໍເນາະ, ໂຕທີ່ເຮົາລ້າງເຄື່ອງໄປກ່ອນໜ້ານີ້ແລ້ວເນາະ. ຫຼັງຈາກນັ້ນໃຫ້ມາກົດລອງເບິ່ງວ່າໃສ່ອັນ Gmail ເນາະ, ແຕ່ວ່າ Gmail ນີ້ເຮົາບໍ່ຈື່ເນາະ, ອາດຊິແມ່ນຮ້ານໃສ່ໃຫ້ ຫຼືວ່າມີຄົນອື່ນຕັ້ງໃຫ້ ແລ້ວເຮົາບໍ່ຈື່ເນາະ. ອັນນີ້ກໍຄືໃສ່ບໍ່ໄດ້ຖ້າບໍ່ມີເມວເກົ່າເນາະ. ໃຫ້ເຮົາກົດຍ້ອນກັບເລີຍເນາະ, ຍ້ອນກັບ ຍ້ອນກັບມາເລື້ອຍໆເນາະ. ມາທີ່ໜ້າ Wi-Fi ນີ້ແລ້ວ ໃຫ້ມາກົດໃສ່ໂຕນີ້ເນາະ, ກົດຕາມເຮົາເລີຍເນາະ, ກົດຕາມເຮົາເລີຍ ແລ້ວມາກົດໃສ່ໂຕນີ້ເນາະ, ກໍຊິເປັນໄປຊິໄວໆແດ່ໜ້ອຍໜຶ່ງ. ຫຼັງຈາກນັ້ນໃຫ້ລໍໜ້ອຍໜຶ່ງເນາະ, ແລ້ວລອງມາກົດໃສ່ໂຕນີ້ເນາະ, ນີ້ເນາະ, ແລ້ວກົດໃສ່ Setting ກໍຄືຕັ້ງຄ່າໂຕນີ້ເນາະ, ກົດໃສ່ລອງເບິ່ງເນາະ. ຫຼັງຈາກນັ້ນໃຫ້ກົດໃສ່ໂຕນີ້ເນາະ, ກົດຕາມເຮົາໄປໄດ້ເລີຍເນາະ. ຫຼັງຈາກນັ້ນໃຫ້ມາກົດໃສ່ສາມຂີດນີ້ເນາະ, ສາມຂີດນີ້ ແລ້ວກົດໃສ່ແຊ ແຊໂຕນີ້ເນາະ, ແລ້ວເລື່ອນມາຫາໂຕນີ້ເນາະ. ເອົານິ້ວຈ້ຳໄວ້ເນາະ, ໃຫ້ມັນຂຶ້ນ ເປີດເລີຍເນາະ, ເປີດເລີຍ, ກົດ Allow ເລີຍເນາະ. ຫຼັງຈາກນັ້ນໃຫ້ກົດໃສ່ເປັນ Google ເລີຍກໍໄດ້ເນາະ. ໂຕນີ້ໃຫ້ເຮົາມາພິມຄຳວ່າ FRP ເນາະ, ອັນນີ້ຄືເຮົາເຄີຍພິມແລ້ວ ເພາະວ່າເຄີຍເຂົ້າໄປເນາະ, ພິມ FRP ແບບນີ້ເນາະ, ເພື່ອຫຼາຍໆຄົນບໍ່ເຫັນເນາະ. ແລ້ວເລື່ອນຫາ ເລື່ອນຫາໂຕ FRP ກໍຄືໂຕນີ້ເນາະ, ກົດໃສ່ເລີຍເນາະ. ຫຼັງຈາກນັ້ນເຮົາຊິເຂົ້າໄປ ຄື Open Setting ນີ້ກໍຄືໂຕນີ້ເນາະ, ກົດເຂົ້າໄປເນາະ. ຫຼັງຈາກນັ້ນເຮົາມາເບິ່ງ ລອງເບິ່ງເນາະ, ອັນນີ້ຄືເປັນ Android 13 ເນາະ, 13 ເນາະ. ຫຼັງຈາກນັ້ນ Back ຄືນ ໃຫ້ເລື່ອນລົງມາຫາຄຳວ່ານີ້ເນາະ, ຈື່ໂຕສີແດງໆນີ້ເນາະ, ກົດໃສ່ເນາະ, ໂຕສີແດງໆ ແລ້ວເລື່ອນລົງເນາະ, ເລື່ອນລົງສຸດເລີຍ. ກົດໃສ່ໂຕນີ້ເນາະ, ກົດໃສ່ໂຕນີ້ແລ້ວມາກົດໄປເລີຍເນາະ, ແລ້ວມາເລືອກໂຕນີ້ເນາະ, ເປັນໂຕນີ້ເນາະ, ມັນຊິຂຶ້ນມາແບບນີ້ ແລ້ວໃຫ້ກົດໃສ່ໂຕນີ້, ມັນຊິເຂົ້າມາໂຕນີ້ເລີຍເນາະ. ຫຼັງຈາກນັ້ນໃຫ້ກົດ Go ເລີຍເນາະ, ແລ້ວໃຫ້ເຮົາມາພິມຄຳວ່າ ACT ເນາະ, ACT ໃນນີ້ກໍຄືເຮົາເຄີຍໂຫຼດໄປແລ້ວເນາະ, ຖ້າຍັງບໍ່ເຄີຍໂຫຼດກໍມັນຊິກົດເປັນແບບນີ້ເນາະ, GET ນີ້ເນາະ, ອັນນີ້ເຮົາກົດໂຫຼດແລ້ວລຽບຮ້ອຍແລ້ວເນາະ. ໃຫ້ໄປເປີດເລີຍເນາະ, ເປີດເລີຍ, ສາມາດເຮັດຕາມໄດ້ເລີຍເນາະ. ເປີດປຶບ ເປີດຂຶ້ນເລີຍເນາະ, ເປີດຂຶ້ນມາແລ້ວໃຫ້ຫາຄຳວ່າ ຫຼັງຈາກເຮົາເປີດຂຶ້ນມາໂຕນີ້ແລ້ວເນາະ, ໃຫ້ຫາຄຳວ່າໂຕນີ້ເນາະ, ນີ້ເນາະ, ນີ້ເນາະ ໂຕນີ້, ກົດໃສ່ເລີຍເນາະ. ຫຼັງຈາກນັ້ນມັນບໍ່ໄດ້ເລື່ອນລົງຍາວເນາະ, ໃຫ້ມາເບິ່ງໂຕນີ້ເນາະ, ກົດໃສ່ເລີຍ ຈຶບ. ໂອ້ ບໍ່ຖືກ ດຽວເດີ ກົດໃສ່ໂຕນີ້ເລີຍເນາະ, ບໍ່ຖືກ. ໂອເຄ ນີ້ເນາະ, ຕາມນີ້ເລີຍເນາະ. ກົດໃສ່ເປັນໂຕນີ້ເນາະ. ເອົາ ເຮັດໃຫ້ໃໝ່ ເບິ່ງໃໝ່ອີກເທື່ອ. ໂອ້ ອອກຄືນລະບາດນີ້ເນາະ. ມັນມາໜ້າຕາແບບນີ້ແລ້ວໃຫ້ກົດໄປເລີຍເນາະ, ແລ້ວກົດ Skip ຂ້າມເລີຍເນາະ ໂຕນີ້ເນາະ. ເບິ່ງໄປເລີຍ, ເມື່ອກີ້ນີ້ມັນເດ້ງກັບຄືນເນາະ, ແຕ່ກໍບໍ່ເປັນຫຍັງດອກເນາະ, ໂດນ copy ເລີຍໂຕນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ນີ້ ກົດໃສ່ຕາມນີ້ເນາະ ຕາມນີ້. ໂອ້ ມີສຽງເດັກນ້ອຍໄຫ້ແດ່ເນາະ ຄືຊິບໍ່ເຂົ້າດອກເນາະ. ຫຼັງຈາກນັ້ນໃຫ້ກົດຍ້ອນຄືນ ຍ້ອນຄືນ ກົດເນັກໄປເລີຍບັດນີ້ເນາະ ເນັກໄປ ເນັກໄປເນາະ. ນີ້ເນາະ ຄືເຮົາບໍ່ໄດ້ຕໍ່ສາຍ ໃຫ້ມາກົດໃສ່ຕົວນີ້ບັດນີ້ເນາະ ກົດໃສ່ຕົວນີ້ໄປເລີຍເນາະ ກົດຕາມເລີຍເນາະ ກົດຕາມເຮົາໄປໄດ້ເລີຍເນາະ ເນາະ ຍັງຕິດຄືເກົ່າເນາະ ແບັກກັບຄືນເນາະ ໃຫ້ກົດໃສ່ຕົວນີ້ເດີ ລືມເນາະ ກົດໃສ່ຕົວນີ້ຊະ. ກົດໄປເລື້ອຍໆເນາະ ຍັງບໍ່ໄດ້ ເບິ່ງ ສົງໄສຜິດພາດຂັ້ນຕອນບໍ່ ກັບຄືນເນາະ ໂດນກັອບປີ້ເນາະ ກັບໄປກັບມາຢູ່ນີ້ ດຽວ ຜິດແລ້ວເນາະ ໃສ່ຕົວນີ້ເນາະ. ໄປຕໍ່ອີກ ນີ້ເນາະ ນີ້ເນາະ ເນັກໄປເລີຍບັດນີ້ເນາະ ມັນຊິມີຈັງຫວະຂອງມັນເນາະ. ມັນຊິມີຈັງຫວະຂອງມັນເນາະ. ໂອ້ ແບັດກໍຊິເບິດລະ. ຫຼັງຈາກມັນຮອດຂັ້ນຕອນຕົວນີ້ເນາະ ເຄື່ອງນີ້ໃຫ້ເຮົາປະກ່ອນເນາະ ເຄື່ອງໂຕມັນລັອກນີ້ເນາະ ໃຫ້ມາເຄື່ອງນີ້ເນາະ. ຢ້ຳວ່າຕ້ອງມີໂທລະສັບສອງເຄື່ອງເນາະ ແຕ່ວ່າແນວໃດກໍຢ່າເນາະ ທີ່ວ່າມັນມາຮອດຂັ້ນຕອນຕົວນີ້ ທີ່ສຳຄັນຄືໃຫ້ເຮົາຈື່ລະຫັດ Gmail ຕົວນີ້ເນາະ. ຫຼັງຈາກນັ້ນໃຫ້ມາເຂົ້າເລີຍເນາະ ເຂົ້າຕັ້ງຄ່າເນາະ ຕັ້ງຄ່າຕົວນີ້ setting ຕົວນີ້ເນາະ ແລ້ວເລື່ອນລົງຫາຄຳວ່າ Google ນີ້ເນາະ ກົດໃສ່ເນາະ. ຫຼັງຈາກນັ້ນໃຫ້ກົດໃສ່ຕົວນີ້ເນາະ ນີ້ເນາະ ແລ້ວເລື່ອນລົງມາສຸດເລີຍເນາະ ເລື່ອນລົງມາເນາະ ເລື່ອນລົງມາສຸດເລີຍເນາະ ນີ້ເນາະ ມັນຊິມີຕົວນີ້ເນາະ ກົດໃສ່ເລີຍ ນີ້ເນາະ ເນັກໄປເລີຍເນາະ ເນາະ ເນັກໄປເລີຍນີ້ເນາະ ມັນຈະເຫັນກັນແລ້ວເນາະ ມັນຈະເຫັນກັນລຽບຮ້ອຍແລ້ວເນາະ ເຫັນກັນລຽບຮ້ອຍແລ້ວ ໃຫ້ເຮົາກົດເນັກເລີຍເນາະ. ທັງສອງເຄື່ອງນີ້ມັນເຫັນກັນແລ້ວເນາະ ກົດເນັກໄປເລີຍເນາະ. ຫຼັງຈາກນັ້ນໃຫ້ກົດກັອບປີ້ເລີຍກໍໄດ້ເນາະ ໄປເລີຍເນາະ ນີ້ເນາະ ທັງສອງເຄື່ອງເນາະ ເບິ່ງເນາະ. ຕົວນີ້ຄືເຄື່ອງລັອກ ອັນນີ້ມັນຊິຖາມຫາລະຫັດ Gmail ຕົວນີ້ເນາະ ສຳຄັນຄືໃຫ້ເຮົາຮູ້ລະຫັດ Gmail ຕົວນີ້ເນາະ ແລ້ວກໍໃສ່ໄປເລີຍເນາະ. ອັນນີ້ເຮົາຊິໃສ່ລະຫັດ Gmail ເຂົ້າໄປເນາະ. ນີ້ເນາະ ແລ້ວກໍກົດຕຶບໄປເລີຍເນາະ ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ນີ້ ມັນຊິໄປແບບນີ້ເນາະ. ຫຼັງຈາກເຮົາຊິງເຂົ້າໄປແລ້ວ ແລ້ວ ບາດແລ້ວເຮົາມາປ່ຽນເມວນຳຫຼັງເນາະ ປ່ຽນເມວ ປ່ຽນເອົາເມວເຄື່ອງນີ້ອອກເນາະ ເພາະເມວເຄື່ອງນີ້ ອັນນີ້ຄືເຮົາໃສ່ປົດລັອກຊື່ໆເນາະ. ເບິ່ງເນາະ ພໍເຂົ້າໃຈຢູ່ບໍ່ເນາະ ນີ້ເນາະ. ມັນກະບໍ່ຫຍຸ້ງບໍ່ຍາກປານໃດດອກເນາະ ມີແຕ່ໃຊ້ເວລາລໍເນາະ ເພາະວ່າເຮົາກັອບປີ້ນຳກີ້ນີ້ ຂໍ້ມູນເຄື່ອງນີ້ໜ້າຈະໄປຕົວນີ້ເນາະ. ລໍໄປ ລໍໄປເບິ່ງເນາະ. ຫຼັງຈາກເຮົາລໍແລ້ວ ໃຫ້ໃສ່ຄຳວ່າ Don't copy ເນາະ ຕົວນີ້ເນາະ ປຶບ ບໍ່ກັອບປີ້ເນາະ ບໍ່ກັອບປີ້ຂໍ້ມູນຈາກເຄື່ອງນີ້ເນາະ ບໍ່ກັອບປີ້ເນາະ. ຄືຕອນນີ້ມັນຕັດອອກໄປແລ້ວເນາະ ນີ້ມັນຊິມາແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຕົວນີ້ເລີຍເນາະ Don't backup ເລີຍເນາະ. ຫຼັງຈາກນັ້ນໃຫ້ກົດຂ້າມເລີຍເນາະ ມາຮອດນີ້ມັນຊິຖາມໃຫ້ໃສ່ລະຫັດບໍ່ ເຮົາກົດສະກິບຂ້າມເລີຍເນາະ ຂ້າມໄປເລີຍ ນີ້ເນາະ. ຕົວນີ້ມາຮອດນີ້ກໍຂ້າມເນາະ ຕົວນີ້ກໍຂ້າມ ຕົວນີ້ກໍກົດຂ້າມໄປເລີຍເນາະ. ນີ້ເນາະ ເຄື່ອງນີ້ຄືໝົດປະໂຫຍດແລ້ວເນາະ. ຍັງເຫຼືອເຄື່ອງດຽວເນາະ. ຄືຕອນນີ້ກາກະແຈແມ່ນອອກແລ້ວເນາະ. ມາເບິ່ງ ກົດເຂົ້າໄປຕັ້ງຄ່າເລີຍບາດນີ້ເນາະ. ກາກະແຈກໍຖືວ່າຫຼຸດແລ້ວເນາະ ຂ້າມເນາະ. ຕົວນີ້ລໍເນາະ ລໍໃຫ້ເພິ່ນຂຶ້ນມາເອງເນາະ ເນາະ. ກົດສະກິບຂ້າມໄປເລີຍເນາະ. ຕົວນີ້ມັນຄືຍັງບໍ່ເດ້ງເນາະ. ເອົາ ລໍກ່ອນໜ້ອຍໜຶ່ງເນາະ ເພາະວ່າປົກກະຕິມັນຈະເດ້ງໂລດເນາະ. ລືມໄວຟາຍມັນກໍເຊື່ອມໄປ ເຊື່ອມໃໝ່ເນາະ. ຄຶບເຂົ້າໄປໃໝ່ເນາະ. ຫຼັງຈາກນັ້ນລະບົບມັນຊິໃຫ້ຂ້າມຢູ່ນີ້ເນາະ. ນີ້ເນາະ ມັນຊິມາເປັນແບບນີ້ ແລ້ວກົດໃສ່ເລີຍເນາະ ຂ້າມໄປເນາະ. ອັນນີ້ຄືບໍ່ໄດ້ຕັດຕໍ່ຫຍັງທັງສິ້ນເນາະ. ກົດດົນໄປເລີຍເນາະ ອາດຊິຍາວແດ່ໜ້ອຍໜຶ່ງ ຄືເວົ້າແຕ່ເບື້ອງຕົ້ນ. ອັນນີ້ຄືມັນເພີ່ມໄປແລ້ວເນາະ ບັນຊີຕົວນີ້ ກົດໄປເລີຍເນາະ. ກໍຄືຕັ້ງຄ່າແລ້ວ ເຮົາໄປປ່ຽນເມວນຳຫຼັງເນາະ ນີ້ເນາະ. ກົດເຂົ້າໄປເລີຍເນາະ ນີ້ເນາະ ຕັ້ງຄືເມື່ອກີ້ນີ້ແລ້ວກໍບໍ່ກັອບປີ້ ກົດສະກິບຂ້າມໄປເລີຍເນາະ. ຕົວນີ້ກໍບໍ່ເນາະ ແລ້ວມາຮອດນີ້ກໍຂ້າມຄືເກົ່າເນາະ ໂອເຄໄປເລີຍເນາະ. ມາຮອດນີ້ກໍຂ້າມ ບໍ່ຕັ້ງລະຫັດເນາະ ກົດຂ້າມໄປເລີຍໆເນາະ. ນີ້ເນາະ ຫຼັງຈາກນັ້ນໃຫ້ກົດໃສ່ຕົວນີ້ ປຶບ ມາເນາະ ນີ້ເນາະ ເປັນອັນວ່າສຳເລັດເສັດສິ້ນເນາະ. ຕົວນີ້ກໍຄືຜ່ານໄປລຽບຮ້ອຍເນາະ. ຖ້າວ່າເຮົາບໍ່ຢາກໄດ້ເມວໂຕເຄື່ອງນີ້ນະ ເຮົາກໍສາມາດໄປເອົາອອກໄດ້ເນາະ. ກໍຄື ນີ້ກໍຄືຜ່ານເນາະ ວິທີ FRP ໂຕອັນ Tecno Spark 14 ເນາະ ກັບ 10 Lala ເນາະ ແມ່ນຄ້າຍໆກັນນີ້ແຫຼະເນາະ ວິທີເຮັດເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້. ຖ້າມີເຄື່ອງເຮົາກໍຊິເຮັດໃຫ້ເບິ່ງເນາະ.